ສະບາຍດີທຸກຄົນ ສະບາຍດີເດີເນາະ. ຄລິບນີ້ກໍຂໍອະນຸຍາດພາກສຽງເອົາເດີທຸກຄົນເອີຍ ເພາະວ່າເພິ່ນເປີດເພງທີ່ມັນອາດຈະຕິດລິຂະສິດ ພີ່ນ້ອງເອີຍເນາະ. ບໍ່ເວົ້າຫຼາຍທຸກຄົນເອີຍ ຕັດພາບມາກໍຕອນນີ້ກໍກຳລັງຈະເອົາຮ່າງຂອງລຸງຂຶ້ນລົດທຸກຄົນເອີຍເນາະ ເພື່ອຈະເດີນທາງໄປປ່າຊ້າ ເພື່ອເອົາໄປຈູດໄປເຜົາຫັ້ນແຫຼະພີ່ນ້ອງເອີຍ. ແຂກຄົນ ຫຼືວ່າຍາດພີ່ນ້ອງກະເຕັມໄປດ້ວຍຄວາມໂສກເສົ້າ ຄວາມເສຍໃຈ ຄວາມຄິດຮອດທຸກຄົນ. ອັນນີ້ກະເມຍເພິ່ນ ເພິ່ນກະແນມເບິ່ງຮ່າງຂອງຜົວເພິ່ນ ຮ່າງທີ່ໄຮ້ວິນຍານເນາະ ເປັນຄັ້ງສຸດທ້າຍວ່າຊັ້ນຊະເນາະ. ກະເປັນຕາອີ່ຕົນທຸກຄົນເອີຍ ມື້ນີ້ທ້ອງກະປຸ້ງຢູ່ ໄຫ້ໄດ້ລາວກະໄດ້. ອັນນີ້ກະເມຍຕຸສິດນີ້ ເມຍຕຸສິດ ເພິ່ນກະຖືວ່າຈົນເມື່ອຍໄຫ້ເລີຍນະ ຄອບຄົວນີ້ ເມຍນີ້ຕາຕູບຕາໂປ. ອັນນີ້ກະພໍ່ບ້ານເດີທຸກຄົນ ຕັ້ງຂ້າງທີ່ໃສ່ໝວກນີ້ ເພິ່ນກະປອບໃຈ ປອບໃຈທາງເມຍຂອງລຸງນີ້ເນາະ ເພິ່ນກະປອບໃຈ ກະຖາມວ່າເພິ່ນຊິໄປປ່າຊ້ານຳບໍ່ ເພິ່ນຈະໄປໄດ້ບໍ່ຫັ້ນນະ ເພາະວ່າເປັນຫ່ວງພີ່ນ້ອງເອີຍເນາະ ເປັນຫ່ວງຢ້ານເພິ່ນລົ້ມ ເພິ່ນວິນຫົວເປັນຫຍັງ ຢ້ານເພິ່ນເປັນລົມເປັນຫຍັງ ຢ່າເພິ່ນຄຶດຫຼາຍ. ຜູ້ເສື້ອສີຂຽວນີ້ກະເປັນແມ່ຂອງນີ້ເລີຍ ແມ່ຂອງເພິ່ນນີ້ແຫຼະ. ໂອ້ຍ ໄຫ້ພີ່ນ້ອງເອີຍເນາະ ອີ່ຕົນເດ້ ຜົວກະຢູ່ນຳກັນໃຊ້ຫາກະຮອດປີທຸກຄົນເອີຍເນາະ ກະຈາກກັນໄປແລ້ວ ເຫຼືອໄວ້ໃຫ້ເບິ່ງແຕ່ຄວາມຊົງຈຳ. ລູກເພິ່ນກະຫາກະ 7 ເດືອນໜຶ່ງພີ່ນ້ອງເອີຍ ຫາກະ 7 ເດືອນ ທ້ອງໃຫຍ່ເລີຍ ຄຶດຫຼາຍອັນຫຼາຍແນວເນາະ ເປັນຫ່ວງເດ້ພີ່ນ້ອງ ຢ້ານເພິ່ນ ຢ້ານສົ່ງຜົນກະທົບຕໍ່ລູກໃນທ້ອງ ຢ້ານເກີດເປັນໂລກຊຶມເສົ້າແມ່ນຫຍັງຫັ້ນແຫຼະ. ອັນນີ້ກະຖາມເພິ່ນວ່າ ເຈົ້າຊິໄປບໍ່ຫັ້ນນະ ໄປສົ່ງຜົວລາວຢູ່ປ່າຊ້ານະ ໄຫວບໍ່ຫັ້ນນະ ລາວວ່າໄຫວ. ພໍ່ບ້ານເພິ່ນດີເດ້ ພໍ່ບ້ານທາງຫຼັງນີ້ເພິ່ນວ່າ ເຈົ້າໄປບໍ່ຫັ້ນນະ ແລະເມຍລຸງກະວ່າໄປ ໄຫວຢູ່ ວ່າຊັ້ນເດ້. ຕອນນີ້ທາງອັນນີ້ແຫຼະ ທາງເຈົ້າໜ້າທີ່ເພິ່ນກຳລັງປະກອບ ຫີບໂລງ ເອົາຂຶ້ນລົດ ເພື່ອຊິໃສ່ລົດໄປຫັ້ນແຫຼະທຸກຄົນເອີຍເນາະ. ກ່ອນອື່ນເບິດທຸກຄົນເອີຍ ຕຸສິດກໍຂໍກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຢູ່ທາງຕ່າງປະເທດເນາະ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍ. ຄລິບນີ້ກໍຂໍອະນຸຍາດພາກສຽງເອົາ ເພິ່ນວ່າໄຫວ ພີ່ນ້ອງເອີຍ ນີ້ເພິ່ນງຶກຫົວ ເພິ່ນວ່າໄຫວ ແນວໃດເພິ່ນກະຢາກໄປສົ່ງຜົວເພິ່ນເນາະ ເພິ່ນຢາກໄປສົ່ງວ່າຊັ້ນຊະ. ຕອນນີ້ກະປະກອບເລີ່ມແລ້ວແຫຼະທຸກຄົນເນາະ. ຕຸສິດກະຊິເດີນທາງໄປນຳ ມື້ນີ້ກະໄດ້ຖືວ່າເປັນເຂີຍເນາະ ເປັນເຂີຍເພິ່ນ. ຕຸສິດກະຊ່ອຍທີ່ສຸດແຫຼະ ເຖິງທີ່ສຸດແຫຼະພີ່ນ້ອງເອີຍ ສຸດຄວາມສາມາດ ຄືທຸກຄົນເຫັນນັ້ນແຫຼະ. ຕຸສິດກະພາໄປເບິດ ພາໄປໂຮງໝໍ ທຸກໂຮງໝໍ ໂຮງໝໍຫວຽດກະພາໄປ ໂຮງໝໍລາວ ຄລີນິກກະພາໄປເນາະ. ແຕ່ວ່າໄທນີ້ ວ່າມຸກດາຫານຍັງບໍ່ໄດ້ພາໄປ ເພາະວ່າອັນລຸງເພິ່ນກະໄປກວດມາແຕ່ໄທຫັ້ນແຫຼະພີ່ນ້ອງ ໄປກວດມາແຕ່ໂຮງໝໍທັນຍາ. ຕອນນີ້ຕຸສິດກໍກຳລັງຈະຫຍັບລົດພີ່ນ້ອງເອີຍ ເພາະວ່າລົດນີ້ມັນ ລົດ ກົ້ນລົດຕຸສິດໄດ້ຕັນ ໄດ້ຕັນທາງອອກ ກໍຊິໄດ້ຫຍັບລົດກ່ອນພີ່ນ້ອງ ຫຍັບລົດໃຫ້ເພິ່ນເຄື່ອນສົບລຸງອອກໄປໄດ້. ໜ້າຕາກໍຊີດຊຽວຊຸດໂຊມພີ່ນ້ອງ ນອນກໍບໍ່ອີ່ມເດີ ຢ່າວ່າຊັ້ນວ່າຊີ້ ນອນກໍບໍ່ອີ່ມ ໜ້າຕາກໍຊຸດໂຊມ ຊົງຜົມກໍບໍ່ມີໝວດບໍ່ມີຊົງນະພີ່ນ້ອງ ຕຸສິດກໍໄດ້ ຂໍອະນຸຍາດນຳເນາະ. ອັນນີ້ນະຍັງບໍ່ໄດ້ອາບຮອດນ້ຳເດີທຸກຄົນ ນີ້ນະຕອນເຊົ້າ ແຕ່ເຊົ້າມານີ້ ຕື່ນຕັ້ງແຕ່ 6 ໂມງເຊົ້າ ເພື່ອໄປ ເອົາຍາຄູມາແຕ່ເຊົ້າພີ່ນ້ອງ. ຫຼັງຈາກນັ້ນກໍໃສ່ເຄື່ອງ ບໍ່ໄດ້ອາບນ້ຳ ບໍ່ໄດ້ຫຍັງເລີຍ ຖືວ່າເຂົ້ານ້ຳກໍບໍ່ໄດ້ກິນເລີຍທຸກຄົນເອີຍ ກິນແຕ່ເຂົ້າເຊົ້າ ເຂົ້າທ່ຽງ ເຂົ້າແລງບໍ່ໄດ້ກິນເລີຍມື້ນີ້ນະ. ນີ້ ຫຼັງຈາກນັ້ນກໍປະກອບແລ້ວລຽບຮ້ອຍເບິດ ກະເມຍເພິ່ນກໍຂຶ້ນໄປນັ່ງທາງໜ້າເນາະ ຕຸສິດກໍຂຶ້ນລົດ. ອັນນີ້ພີ່ນ້ອງ ຂຶ້ນລົດ ເພິ່ນເປີດເພງສຽງດັງພີ່ນ້ອງເອີຍ ດັງແຮງ ແລ້ວກະມັນເປັນເພງທີ່ເຂົາເອີ້ນວ່າມັນຈະຕິດລິຂະສິດນະພີ່ນ້ອງ ກໍເລີຍວ່າເປີດໃຫ້ເບິ່ງສົດໆເລີຍບໍ່ໄດ້ຫັ້ນນະທຸກຄົນເນາະ ໃຫ້ເບິ່ງເລີຍບໍ່ໄດ້ຫັ້ນນະ. ຕອນນີ້ເຮົາກໍໄດ້ເຄື່ອນຍ້າຍເນາະ ເຄື່ອນຍ້າຍລົດໄປແລ້ວ ຕອນນີ້ອອກຈາກເຮືອນແລ້ວ ເຕັມໄປດ້ວຍຄວາມໂສກເສົ້າເນາະ ເຕັມໄປດ້ວຍຄວາມໂສກເສົ້າ ຄວາມຄິດຮອດນັ້ນແຫຼະພີ່ນ້ອງເອີຍ. ລາວກໍມາ ຕຸສິດກໍເອົາມາປິ່ນປົວນຳ ນອນຢູ່ເຮືອນແມ່ເຖົ້າຂອງຕຸສິດກໍເດືອນໜຶ່ງເດ້ ເດືອນປາຍໜ້ອຍໜຶ່ງເນາະ ຖືວ່າລາວກໍສູ້ ສູ້ທີ່ສຸດແຫຼະພີ່ນ້ອງເອີຍ ລາວກໍໄດ້ສູ້ຈົນລົມຫາຍໃຈສຸດທ້າຍອັນນີ້ນະເນາະ. ລາວກໍບາດໃຈລາວຊິຂາດ ກໍຄືເວົ້າຫັ້ນແຫຼະພີ່ນ້ອງ ຄືອັນເມຍລາວເວົ້າຫັ້ນແຫຼະ ລາວກໍບອກເມຍລາວວ່າໄປເປີດພັດລົມໃຫ້ແດ່ ເພາະວ່າຂ້ອຍຮ້ອນ ລາວວ່າຂ້ອຍຊິໃຊ້ເຈົ້າເປັນເທື່ອສຸດທ້າຍນີ້ແຫຼະວ່າ. ຫຼັງຈາກນັ້ນລາວກໍຊັອກໄປເລີຍທຸກຄົນ ລາວກໍໃຈຂາດໄປເລີຍ ແລ້ວກໍປຸກເທື່ອໜຶ່ງ ມືນຕາມາຢູ່ ແຕ່ວ່າປຸກເທື່ອທີສອງ ເມຍລາວວ່າ ປຸກອີກເທື່ອທີສອງ ແລ້ວກໍໃຈຂາດໄປເລີຍພີ່ນ້ອງ. ອັນນີ້ກໍພາບບັນຍາກາດທີ່ວ່າໃນການເດີນທາງເນາະ ເຮົາກໍໃຊ້ລົດຮຸນໄດ ອັນນີ້ເພິ່ນເອີ້ນພີ່ນ້ອງ ກໍຄ່ອຍໄປຫັ້ນແຫຼະ ເພາະວ່າຖະໜົນຫົນທາງມັນກໍຍາກໆແດ່ນະ ເຮົາກໍໄດ້ຄ່ອຍໄປ ຄ່ອຍຕູດໄປ ຄ່ອຍຈັບໄປຫັ້ນແຫຼະເນາະ. ແລ້ວກໍມີຊາວບ້ານ ມີຍາດພີ່ນ້ອງ ແລະ ຍ່າງນຳຫຼັງພຸ້ນ ຢູ່ທາງຫຼັງພຸ້ນກໍຫຼາຍຄົນຢູ່ເດ້ທຸກຄົນເອີຍ. ໂອ້ຍ ຄຶດຂ້ອຍ ຄຶດອີ່ຕົນ ອີ່ຕົນເຖິງລຸງຜູ້ຈາກໄປຫັ້ນແຫຼະ ບໍ່ໄດ້ເຫັນຮອດໜ້າລູກ ແລ້ວກໍຄຶດອີ່ຕົນເມຍລາວ ລູກກໍເກີດມາກໍເປັນລູກກຳພ້າຊ້ຳພີ່ນ້ອງເນາະ ກຳພ້າພໍ່ຕັ້ງແຕ່ຢູ່ໃນທ້ອງ ອັນນີ້ແຫຼະເພິ່ນວ່າ ກຳພ້າພໍ່ຕັ້ງແຕ່ຍັງບໍ່ໄດ້ເກີດມາເປັນ ລືມຕາເບິ່ງໂລກ ພີ່ນ້ອງເອີຍເນາະ. ເຫຼືອມົກເຫຼືອໃຈນຳລາວຢູ່ ເປັນໂລກແບບທີ່ວ່າປົວບໍ່ໄດ້ຫັ້ນນາ ພີ່ນ້ອງເອີຍ. ໂອ້ ອັນແຂກຄົນຜູ້ຫຼັກຜູ້ໃຫຍ່ ຜູ້ເຖົ້າແມ່ເຖົ້າເພິ່ນກໍຍ່າງມານຳຫຼັງແລ້ວພຸ້ນ ຍ່າງໄປສົ່ງ. ຕັ້ງແຕ່ຕຸສິດໄດ້ກັບເມຍມານີ້ ຖ້າທຸກຄົນຈື່ໄດ້ນີ້ແມ່ນສາມສົບນີ້ແລ້ວ ພີ່ນ້ອງເອີຍ ທີ່ໄດ້ຈາກໄປ. ສຳລັບພີ່ນ້ອງຂອງເມຍຕຸສິດນະ ມີພໍ່ເຖົ້າໃຫຍ່ ແລ້ວກະມີນ້າບ່າວເພິ່ນ ແລ້ວກະລ່າສຸດນີ້ແຫຼະ ຜູ້ທີສາມນີ້ກະລຸງເພິ່ນເນາະ ສູນເສຍໄປປີລະຄົນ ປີລະຄົນ ພີ່ນ້ອງເອີຍ. ປີກາຍນີ້ກະສູນເສຍມາ ປີນີ້ກະສູນເສຍອີກ. ເອີຍ ເມື່ອຍ ເມື່ອຍນຳເກີດເລື່ອງແບບນີ້ນະ ບໍ່ໄດ້ເມື່ອຍແບບ ບໍ່ໄດ້ອັນໂທດວ່າແມ່ນຫຍັງດອກພີ່ນ້ອງ ເມື່ອຍຈິດເມື່ອຍໃຈ ອຸກໃຈນຳເມຍ. ສ່ຳວ່າຕຸສິດນະເປັນຫຼັກເລີຍ ທີ່ວ່າຊ່ອຍເຫຼືອນະ. ແຕ່ທັງນີ້ທັງນັ້ນກໍຕ້ອງຂອບບຸນຂອບຄຸນນັ້ນແຫຼະ ຂອບບຸນຂອບຄຸນພໍ່ຮັກ ແມ່ຮັກ ອ້າຍຮັກ ທີ່ຢູ່ຝັ່ງໄທ ແລ້ວກໍຢູ່ອາເມລິກາ ຢູ່ທົ່ວທຸກມຸມໂລກ ທີ່ບໍ່ປະບໍ່ຖິ້ມ ທີ່ຢູ່ຄຽງຂ້າງ ຄອຍໃຫ້ກຳລັງໃຈ ກົດໄລກົດແຊ ແລ້ວກໍເບິ່ງບໍ່ຂ້າມໂຄສະນາໃຫ້ ແລ້ວກໍມີຫຍັງກໍຊົດຊ່ອຍມາ ຂອບບຸນຂອບຄຸນຫຼາຍໆ. ນີ້ພີ່ນ້ອງເອີຍເນາະ ບັນຍາກາດ ອາກາດກໍແດດໄດ໋ ຊ່ວງເວລາມັນເປັນຊ່ວງບ່າຍເດ້ ກໍແດດພີ່ນ້ອງເອີຍ ແດດແຮງ. ຕັດພາບມາພີ່ນ້ອງເອີຍ ຕັດພາບມາ ບັດນີ້ກໍທຳພິທີແລ້ວໄດ໋ ບັດນີ້ ຖືວ່າຫັກພົດໄມ້ພົດຕອກແລ້ວໄດ໋ ບັດນີ້ເນາະ ຫັກກົກໝອກກົກໄມ້ເລີຍ ຖືວ່າເຮັດແບບດຽວກັນກັບຢູ່ບ້ານໂຄກ ພີ່ນ້ອງເອີຍເນາະ ເຮັດແບບດຽວກັນ ເພ ໂອ້ ສົບລຸງເພິ່ນກໍໄປກ່ອນແຫຼະ ຢູ່ໃສກໍຄືກັນ ຢ່າວ່າ ແບບວ່າທົ່ວປະເທດຫັ້ນນະ ທົ່ວປະເທດລາວເຮົາ ຖ້າວ່າເຮົາຈູດນະ ເຮົາກໍແບບວ່າຫັກເອົາພົດໄມ້ ຫັກໄມ້ ຫັກເອົາອັນເສດໄມ້ຫັ້ນແຫຼະ ເພື່ອໄປທຳພິທີ. ແຕ່ວ່າແປກຢູ່ຢ່າງໜຶ່ງພີ່ນ້ອງ ຄ້າຍໆແບບ ຕຸສິດມີຄວາມຮູ້ສຶກວ່າຕຸສິດສຳຜັດອີ່ຫຍັງໄດ້ ແບບຄືຍ່າງມາແລ້ວກໍປະຊາອີ່ຫຍັງນີ້. ຊ່ວງນີ້ນະ ຂົນບັກນາວຕຸສິດນະລຸກເຍືອກໆໄດ້ ຄືຄ້າຍໆແບບວ່າລາວອາດຢາກຈະສັ່ງລາ ແບບວ່າອາດຈະຢາກໃຫ້ເບິ່ງລູກລາວແດ່ເດີຊີ້ນະເນາະ. ກໍຍັງຊິຊ່ອຍຢູ່ພີ່ນ້ອງ ບັດເພິ່ນຊິໄດ້ລູກກໍຍັງຊິຊ່ອຍເພິ່ນອີກຢູ່ ຊ່ອຍສ່ຳມີຫັ້ນແຫຼະພີ່ນ້ອງເອີຍເນາະ ເຮັດແນວໃດ. ໂອ້ຍ ພີ່ນ້ອງເອີຍ ພຸ້ນແຫຼະ ອັນນີ້ກໍຍ່າງເຂົ້າໄປພຸ້ນ ບ່ອນກອງຟືນກອງຟອນເພິ່ນກໍຢູ່ໃນພຸ້ນແຫຼະ ຢູ່ທາງໃນພຸ້ນແຫຼະພີ່ນ້ອງເອີຍ. ຕອນນີ້ກໍໄດ້ເມື່ອຍພີ່ນ້ອງນະ ຄັນວ່າທຸກຄົນຟັງສຽງຕຸສິດອາດຊິຮູ້ເນາະວ່າຍັງ ຖືວ່າຍັງເມື່ອຍຢູ່ຕອນນີ້ນະ ຍັງເມື່ອຍ ແຕ່ກໍຍັງສູ້ໄຫວຢູ່ພີ່ນ້ອງເອີຍ. ນີ້ເດ ເມຍເພິ່ນກໍເສື້ອຂາວນະ ເມຍເພິ່ນເດ້ນະ ໄຫ້ຈົນເມື່ອຍໄຫ້ໄດ໋ເມຍນະ ຈົນຕາເພິ່ນຕູບແຫຼະ ຕາເພິ່ນນະ. ອັນນີ້ກໍຖືວ່າເພິ່ນຍັງບໍ່ປິດເພງເດ້ພີ່ນ້ອງ ເພິ່ນກໍຍັງບໍ່ໄດ້ປິດເພງປິດຫຍັງເນາະ ຖືວ່າຈະມີຊ່ວງເວລາທີ່ວ່າເພິ່ນປິດເພງຢູ່ ດຽວເຮົາຈະໃຫ້ຟັງສຽງບັນຍາກາດນຳກັນພີ່ນ້ອງເອີຍເນາະ. ອັນນີ້ກໍຈະພາກສຽງໃຫ້ທຸກຄົນຟັງນຳກັນໄປກ່ອນ. ນີ້ ຕອນນີ້ກໍກຳລັງຍໍຮ່າງຂອງລຸງມາ ເພື່ອຈະປະໄວ້ກອງໄມ້. ຄ່າທຳສົບທຳຫຍັງນີ້ ຕົກຢູ່ 5,600,000 ເດີພີ່ນ້ອງເດີ ຖືວ່າ 5,600,000 ກີບທຸກຄົນເອີຍເນາະ. ຄຳວ່າເງິນຄຳ ຄຳວ່າເຫຼືອກະແມ່ນຊິມອບໃຫ້ເມຍລາວຫັ້ນແຫຼະ ໄວ້ລ້ຽງໄວ້ເບິ່ງລູກລາວນະທຸກຄົນເນາະ. ຕອນນີ້ກະກຳລັງປະກອບ ກຳລັງປະກອບ ກຳລັງຊິເອົາໂລງຕັ້ງຂຶ້ນເນາະ ກຳລັງຕັ້ງ ກຳລັງຊິຕັ້ງຂຶ້ນ. ເອີຍ ພີ່ນ້ອງເອີຍ ຜູ້ເປັນເມຍນະ ພໍໃຈຢາກຂາດພຸ້ນແຫຼະເນາະ. ອີ່ຕົນ ອີ່ຕົນລູກລາວກໍອີ່ຕົນ ພີ່ນ້ອງເອີຍ ອີ່ຕົນເມຍຕົວເອງກໍອີ່ຕົນ ຕຸສິດນະ ຜູ້ເປັນນ້ອງກໍໄດ້. ນີ້ ຍ້າຍມາທາງນີ້ກໍເປັນເຄື່ອງໃຊ້ຂອງສອຍເພິ່ນນັ້ນແຫຼະ ຕາມຄວາມເຊື່ອ ເອົາມາຈູດມາເຜົາໃຫ້ ມາບັງໃຫ້ ຈາກໂລກນີ້ໄປກໍໄດ້ໃຊ້ຫັ້ນນາ ມາທຳພິທີທາງສາສະໜາ ມາບັງມາອັນນັ້ນໃຫ້ ພີ່ນ້ອງເອີຍເນາະ. ເອົາ ສາວນ້ອຍນີ້ກະຊິໄດ້ຟັງສຽງສົດໆຈາກປ່າຊ້າ ພີ່ນ້ອງເອີຍເນາະ ຈາກທີ່ຖ່າຍໄດ້ບັດນີ້ ເພາະວ່າເພິ່ນກຳລັງຈະປິດສຽງຕູ້ເນາະ ເພິ່ນກຳລັງຈະທຳພິທີທາງສາສະໜາ ກຳລັງຊິເທດຊິຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ດຽວຕຸສິດຊິເປີດໃຫ້ຟັງນຳກັນເດີ ພີ່ນ້ອງເດີ. ຈາກຟັງສຽງພາກມາເຫິງເຕີບທຸກຄົນເອີຍ ເພາະວ່າຕອນນີ້ເພິ່ນກໍປິດເພງແລ້ວ ກໍອາດຊິຖ່າຍຟັງສຽງສົດໄດ້ບັດນີ້ເນາະ. ກຳລັງຊິຈັດຕຽມທຸກຄົນເອີຍເນາະ. ນີ້ເມຍເພິ່ນກໍຢືນຢູ່ພີ້ ແລ້ວກໍຊາວບ້ານນະ ມາສົ່ງກໍຫຼາຍຄົນ ຖືວ່າຫຼາຍຢູ່ເນາະ ຢູ່ຮົ່ມໄມ້ຮົ່ມຕອກ. ສາລາກໍຢູ່ຮົ່ມ. ມີແມ່ຂາວ ແລ້ວກໍມີພະເນາະ ຈົວ. ໃຫ້ເພິ່ນເກີດຄວາມດີຄວາມສຸກ ໃຫ້ເພິ່ນຫ່ວງເບິ່ງແຍງນຳລູກນຳເມຍນຳແມ່ນຳເອື້ອຍນຳນ້ອງ. ຖືວ່າມາຊ່ອຍລຸງ ສົ່ງລຸງໄດ້ຮອດນີ້ເດີລຸງເອີຍ. ນີ້ເມຍມັນ ເມຍລາວກໍຢືນຢູ່ນີ້ແຫຼະ ຢືນຢູ່ຮົ່ມນີ້ເດີ ຕາກແດດຫຼາຍເດີ. ຈະໄດ້ເນາະ ຖືມາໄດ້ສ່ຳນີ້ເພິ່ນວ່າ ພີ່ນ້ອງເອີຍ. ຖືມາໄດ້ສ່ຳນີ້ອີ່ຫຼີ ສຸດແຕ່ຊ່ອຍ ສຸດແຕ່ຢື້ແລ້ວ ພີ່ນ້ອງເອີຍເນາະ. ເພິ່ນກໍພໍຊິຖືມາຫຼາຍກວ່ານີ້ແດ່ກໍບໍ່ ພໍຊິໄດ້ເຫັນໜ້າລູກແດ່ກ່ອນກໍບໍ່ເນາະ ຈັ່ງຈາກໄປຫັ້ນນະ. ແຕ່ກໍມັນກໍຢື້ ມັນກໍບໍ່ມີຈິງຊ້ຳ ພີ່ນ້ອງ ສູ້ໄປບໍ່ຮອດພຸ້ນຊ້ຳ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອະທິກະລະຍະນັງ ມະເສກະລະຍະນັງ ປະລິໂຍສະນະກະລະຍະນັງ. ຕອນນີ້ກໍເພິ່ນກໍກຳລັງເທດປະກອບພິທີ ກ່ອນຈະຈູດ ພີ່ນ້ອງເອີຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເມດຕັນຈະ ສັບພະໂລກັດສະມິງ ມານະສຳພະວະເຍ ອະປະລິມານັງ ອຸດທັງ ອະໂທຈະ ຕິລິຍັນຈະ ອະສຳປະຕັງ ອະເວລັງ ອະສຳປະຕັງ ຕິສັນຈະລາມິ ສິນໂນ ວາ ສະຍາໂນ ວາ ຍາວະ ຕັດສະ ວິຕັກກະມິນໂດ ເອຕັງ ສະຕິງ ອະທິເຕຍະ ໂອມະເມຕັງ ວິຫາລັງ ອິທະມາ ໂຫຕິ ຕິນຈະ ອະນຸປະກຳມະ ສິລະສັດຈາເນນະ ສຳປັນໂນ ກາເມສຸ ວິເນຍະ ເກຕັງ ນະ ຫິສະຕຸ ສັບພະວະເຕຍັງ ປຸນະເຣເສຕິ ອະນິດຈາ ວະຕະ ສັງຂາລາ ອຸປາທາວາຍະທຳມິໂນ ອຸປາທິຕາວາ ນິໂຣດສັນຕິ ເຕສັງ ອຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາລາ ອຸປາທາວາຍະທຳມິໂນ ອຸປາທິຕາວາ ນິໂຣດສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈາ ມະຣິງສຸ ຈາ ມະຣິດຈະເລ ຕະເທວະຫັງ ມະຣິດສາມິ ນັດຖິເມ ເອຕະສັງຂະໂຍ ອະຈິຣັງ ວະຕະຍັງ ຂະໂຍ ປະທະວິງ ອະພິສິດຈະຕິ ສຸໂຕ ອະພິຕາວິນຍາໂນ ນິຣັດທັງ ວະ ກະລິງຄາລັງ ສັບພີຕິໂຍ ວິວັດຊັນຕຸ ສັບພະໂລ ເອົາເດີ ເຊີນວິນຍານເດີ ເຈົ້າພາບເຈົ້າສັດທາ. ກຳລັງຊິຢາດນ້ຳບາດນີ້ທຸກຄົນເນາະ ເຈົ້າພາບ. ຖາມຄ່ານັ້ນຄ່າລຸງພົງ ຕອນຄ່າລຸງພົງຖາມບໍ່ທ້ອງ ເຂົາຊິໄປຢືນບໍ່ໄດ້ຫົດກະໂຕ ກໍຕ້ອງວ່າລຸງພົງ. ແລ້ວລະບໍ່ບາດນີ້? ຕາຍສາມຄືນ. ອັນນີ້ກໍໄດ້ທຳພິທີທາງດ້ານສາສະໜາ ໃຫ້ ໄປແລ້ວ ໄປຮຽບຮ້ອຍ. ບາດນີ້ເອົາອັນນີ້ໄປວາງ. ເດີລຸງເດີ ເອົາ ກະຊ່ອຍໄດ້ສ່ຳນີ້ອີ່ຫຼີລຸງເອີຍ. ບໍ່ງວຍ ໃຫ້ເກີດບ່ອນດີສົມສຸກ ຫາປາບໍ່ຖືກ ໄປບ່ອນບໍ່ມີຄວາມເຈັບຄວາມປວດ ບ່ອນໂລກຍຸຕິທຳພຸ້ນແລ້ວ. ບໍ່ໃຫ້ຫ່ວງຫຍັງຫຼາຍເນາະ. ບໍ່ໃຫ້ຫ່ວງຫຍັງແລ້ວ ມັນເປັນເຊັ່ນນີ້ ໄປບ່ອນບໍ່ມີໂຮງໝົດໂຮງໝໍພຸ້ນແລ້ວ. ຮອດຖືມາສ່ຳນີ້ເດີລຸງເດີ. ເອົາ ໂຊກດີ ຂໍໃຫ້ໂລກໃບໜ້າໃຈດີກັບເຈົ້າເນາະ ໃຫ້ເຈົ້າຖືມາຫຼາຍກວ່ານີ້. ເອົາ ໂຊກດີເດີ ໂຊກດີລຸງ ໂຊກດີ. ມາສົ່ງໄດ້ສ່ຳນີ້ເດີລຸງເດີ. ທຸກຄົນເນາະ ຫຼັງຈາກທີ່ວ່າຟັງສຽງສົດມາ ຕອນຕັດພາບມາກະ ເພິ່ນເປີດເພງດັງຂຶ້ນອີກເນາະ ເຮົາກໍຕ້ອງໄດ້ພາກເອົາທຸກຄົນເດ້. ຕອນນີ້ກໍເຂົ້າສູ່ການທີ່ເຮົາ ເຂົາເອີ້ນວ່າວາງທູບເນາະ ວາງທູບວາງທຽນໃສ່ ໃສ່ຫີບໃສ່ໂລງ ສັ່ງລາກັນເປັນຄັ້ງສຸດທ້າຍ ວ່າຊັ້ນຊະ. ສັ່ງລາກັນເປັນຄັ້ງສຸດທ້າຍ ແລ້ວກໍຊິຈູດຫັ້ນນະພີ່ນ້ອງ. ກໍໃຫ້ທາງອັນຍາດພີ່ນ້ອງມາຖ່າຍຮູບຢູ່ໜ້າ ຫີບໜ້າໂລງ ໜ້າສົບຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເມຍລາວນີ້ເຂັ້ມແຂງເດ້ທຸກຄົນເອີຍ ຖືວ່າເຂັ້ມແຂງແຮງ ສູ້ແຮງເດ້. ຜົວລາວໂຊ ລາວກໍບໍ່ໄດ້ປະບໍ່ໄດ້ຫຍັງ ລາວກໍຢູ່ກັບຜົວລາວຈົນວິນາທີສຸດທ້າຍອີ່ຫຼີ. ຕັ້ງແຕ່ມື້ນີ້ຜົວນີ້ສູ້ບໍ່ໄຫວ ຖືວ່າແບບວ່າລົ້ມລົງຫັ້ນນະ ລົ້ມບ່ອນລົງແຕ່ບ່ອນນອນວ່າຊັ້ນຊະ. ຕັ້ງແຕ່ເຈັບໂຊມານີ້ ເມຍນີ້ກໍຢູ່ຄຽງຂ້າງ ເງິນຄຳທີ່ໄປຫາມາແຕ່ໄທກໍເບິດເລີຍທຸກຄົນເອີຍ ເບິດເລີຍ ບໍ່ເຫຼືອຫຍັງເລີຍເດ້. ຕຸສິດກັບເມຍຊ່ອຍເນາະ ຫຼັກໆເລີຍພີ່ນ້ອງເອີຍ. ມາ ຫຼັງຈາກກັບມາຈາກໄທກະ ອັນນີ້ແມ່ນນ້ອງຊາຍເດີ ອັນນີ້ເປັນອ້າຍເມຍຂອງຕຸສິດນີ້ ຜູ້ຖືຮູບນີ້ພີ່ນ້ອງ. ເພິ່ນກໍບວດນຳອ້າຍເພິ່ນເນາະ ເພິ່ນກໍບວດ. ສ່ວນຕຸສິດບໍ່ໄດ້ບວດເດີພີ່ນ້ອງເດີ ເພາະວ່າຕຸສິດຕ້ອງແລ່ນວຽກສົ່ງຍາພໍ່ ຂັບລົດຂັບຫຍັງຫັ້ນນະ ສົ່ງຈົວສົ່ງຫຍັງ ຂີ່ລົດໄປຫັ້ນມານີ້ນະ ກໍເລີຍບໍ່ໄດ້ບວດນຳເນາະ ບໍ່ໄດ້ບວດນຳລຸງ. ອັນນີ້ກໍເມຍເພິ່ນພີ່ນ້ອງ ເມຍກັບນ້ອງຊາຍເນາະ. ອັນນີ້ກໍມາຖ່າຍຮູບ ໃຫ້ມາຖ່າຍຮູບນຳຜົວເປັນຄັ້ງສຸດທ້າຍເນາະ ກ່ອນຈະທຳພິທີຈູດຫັ້ນແຫຼະທຸກຄົນເອີຍເນາະ. ໂອ້ຍ ອີ່ຕົນເນາະ ອີ່ຕົນ ອີ່ຕົນພີ່ນ້ອງເອີຍ ຈາກກັນໄປແບບມັນໄວໂພດຫັ້ນນະ. ລາວກໍໄຫ້ ລາວວ່າ ຄືໄປໄວແທ້ ລາວວ່າ ໄປປະໄວແທ້ເດ້ ລາວວ່າ ແບບວ່າມັນໄວເກີນຫັ້ນນະ ມັນທຳໃຈຍັງບໍ່ໄດ້ເນາະ. ອັນທີ່ຈິງກໍໃຫ້ລູກໃຫຍ່ກ່ອນກໍບໍ່ເນາະ ໃຫ້ລູກໃຫຍ່ກ່ອນກວ່ານີ້ກໍບໍ່ ຫຼືວ່າແບບວ່າ ຈາກກັນດ້ວຍແບບວ່າອາຍຸເຖົ້າຫັ້ນນະ ຍັງວ່າແນວໜຶ່ງເດ້ທຸກຄົນເອີຍ ຍັງວ່າແນວໜຶ່ງ ຄັນວ່າເຖົ້າກໍຍັງ ອັນນີ້ມັນໂລດ ຈັກຊິວ່າຈັ່ງໃດເນາະ ຈັກຊິວ່າແນວໃດພີ່ນ້ອງເອີຍ. ເອົາ ກະຕອນນີ້ກະຖ່າຍຮູບຖ່າຍຫຍັງລະ ໃກ້ຊິເບິດແລ້ວແຫຼະພີ່ນ້ອງ ໃກ້ຊິໄດ້ຈົບຄລິບແລ້ວແຫຼະ. ຫຼັງຈາກຖ່າຍຮູບຖ່າຍຫຍັງແລ້ວ ກະຊິຈູດບາດນີ້ ອັນນີ້ຊິຈູດແລ້ວເດ້ບາດນີ້. ເພິ່ນກະເອົານ້ຳມັນຫວາດ ຢ້ານບໍ່ໄໝ້ເດ້ ນ້ຳມັນແອັດຊັງພຸ້ນເດ້. ກະເປັນນ້ອງເນາະ ເປັນຄົນຈູດ. ຕຸສິດກໍເອີ້ນເພິ່ນລຸງ ເພາະວ່າເພິ່ນເປັນອ້າຍເມຍ. ເມຍຕຸສິດນີ້ແມ່ນລູກຫຼ້າພີ່ນ້ອງເອີຍເນາະ ແມ່ນລູກສາວຫຼ້າ. ເພິ່ນມີພີ່ນ້ອງສາມຄົນ ອັນນີ້ອ້າຍຜູ້ທີສອງ ອັນນີ້ເນາະ. ນີ້ເພິ່ນກໍຕຽມແລ້ວບາດນີ້ ມັດເຊືອກມັດສາຍໃສ່ ແລ້ວກໍຂີດກັບໄຟ ແລ້ວກໍມັນກໍຊິມີລູກດອກແລ່ນໄປໃສ່ແຫຼະພີ່ນ້ອງ. ແລ່ນໄປໃສ່ ມັນກໍຈະເປັນໄຟລຸກຂຶ້ນນະບາດນີ້ ວາບແຫຼະ. ນີ້ ຫາກມັນລົມຢູ່ພີ່ນ້ອງເນາະ ມັນກໍຊິໄໝ້ລະອຽດຢູ່. ຄັນວ່າຍາມໜາວນັ້ນ ຄັນວ່າຍາມຝົນນະ ຍັງວ່າຝົນ ຢ້ານຝົນຕົກໃສ່. ນີ້ຈູດຮຽບຮ້ອຍແລ້ວບາດນີ້ ຍິງໄປແລ້ວ ຍິງໄປແລ້ວເດີ. ແຕກຕຶ້ມແລ້ວບາດນີ້ພີ່ນ້ອງ. ນີ້ ນີ້ ເອົາ ກະມີແຕ່ຂໍໃຫ້ດວງວິນຍານຂອງລຸງໄປສູ່ສຸຄະຕິເດີລຸງເອີຍເນາະ. ບໍ່ເຈັບບໍ່ປວດແຫຼະ ໄປເກີດບ່ອນສະໜຸກສຸກສະບາຍ ບ່ອນບໍ່ໄດ້ເຈັບບໍ່ໄດ້ປວດເນາະ. ບ່ອນເກີດ ໃຫ້ຖືອາຍຸມາຫຼາຍກວ່ານີ້ເນາະ ວ່າຊັ້ນຊະ. ຂຶ້ນສູ່ສະຫວັນຊັ້ນຟ້າເດີລຸງເອີຍ. ກໍຂໍໃຫ້ບຸນຄ້ຳບຸນຊູພໍ່ແມ່ເອື້ອຍນ້ອງທຸກໆຄົນທີ່ກິນທານນຳ ທີ່ຝາກເງິນຝາກຄຳມາຊ່ອຍ ໃຫ້ບຸນຄ້ຳນຳຊູເພິ່ນເດີ. ໃຫ້ເພິ່ນຫາເງິນຫາຄຳໄດ້ຫຼາຍກວ່າເກົ່າ ໃຫ້ບຸນຮັກສາເທວະດາຄຸ້ມຄອງເພິ່ນ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພໄດ້ເນາະ. ເອົາ ທຸກຄົນເອີຍ ສາທຸ. ຜູ້ທີ່ວ່າເບິ່ງຄລິບແຕ່ຕົ້ນຈົນຈົບກໍເຊັ່ນກັນເດີພີ່ນ້ອງເອີຍ. ຂໍໃຫ້ລ່ຳໆລວຍໆ ສຸຂະພາບແຂງແຮງພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍໆ ບຸນຄ້ຳບຸນຊູນີ້ ເມຍເພິ່ນກໍຢູ່ນຳຈົນວິນາທີສຸດທ້າຍອີ່ຫຼີພີ່ນ້ອງເອີຍເນາະ. ເຫຼືອໃຈນຳລາວຢູ່ ສຸດແຕ່ປົວ ໄປມາເບິດ ງົມງາຍແບບໃດແບບໃດກໍໄປມາເບິດແຫຼະພີ່ນ້ອງ ແຕ່ກໍຍັງຢື້ຊີວິດ ຍັງຊ່ອຍບໍ່ໄດ້ເນາະ ຊ່ອຍເພິ່ນບໍ່ໄດ້ພີ່ນ້ອງເອີຍ. ອັນນີ້ເພິ່ນກະທະຍອຍກັນເມືອແຫຼະ ຕຸສິດກະກຳລັງຊິກັບແຫຼະບາດນີ້ພີ່ນ້ອງເອີຍເນາະ. ເອົາ ກະຊິຂໍຈົບຄລິບລົງພຽງສ່ຳນີ້ເດີພີ່ນ້ອງເອີຍເນາະ. ໂດຍສຸດທ້າຍນີ້ ຕຸສິດກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີເດີ.